ບາຍດີພີ່ນ້ອງເອີຍ ທັກທາຍສະບາຍດີເດີ. ວັນນີ້ເດີນທາງອີກແລ້ວ ຄືເກົ່າຄືເດີມພີ່ນ້ອງເອີຍ. ສາວສຸກຸນີກັບຕາກ້ອງເໝືອນເດີມນະຈ໊ະ. ສະບາຍດີພີ່ນ້ອງ. ວັນນີ້ ມື້ນີ້ປະໃສ່ສີດຳເດ້ພີ່ນ້ອງເອີຍ ມັນຍັງບໍ່ແມ່ນສີແດງມື້ນີ້. ຊີວິດຕິດລົດ ໄປທຸກມື້ເລີຍ. ມື້ນີ້ແຕ່ວ່າເຮົາໄປງານຂາວດຳພີ່ນ້ອງ ມື້ນີ້ໄປງານສົບ. ວັນນີ້ໄປງານຂາວດຳ ໄປສົ່ງສະການແມ່ດາລິງ ແມ່ເຖົ້າຂອງດາວັນພີ່ນ້ອງເອີຍ ຊຶ່ງເປັນແມ່ເຖົ້າຂອງດາວັນທີ່ເປັນຄູ່ຮ້ອງເພງກັບສາວສຸກຸນີນັ້ນລະ ດາວັນ ມາໄລທອງ ທີ່ເຮົາເຄີຍເອົາຮ້ອງລົງນຳກັນນັ້ນແຫຼະ ຄູ່ກັນນັ້ນແຫຼະ ໃນຊ່ອງສຸກຸນີ Official ນັ້ນແຫຼະ. ກະເພິ່ນກະໄດ້ເສຍ ແຕ່ມື້ໃດວັນທີໃດກໍບໍ່ ລືມແລ້ວ ມັນຫຼາຍມື້ແລ້ວເນາະ ຫຼາຍມື້ເຕີບຢູ່. 25 ບໍ່ ປະມານວັນທີ 24 25 ເນາະ ລາວເສຍເນາະ. ອັນ ແລະບາດນີ້ຫາກະຊິໄດ້ລົງມື້ນີ້ ຫາກະຊິໄດ້ເອົາລົງມື້ນີ້ວັນຄານເນາະ ຊຶ່ງເປັນວັນຄານວັນນີ້ ເຮົາກໍຈະພາກັນໄປສົ່ງສະການ ໄປຕາມນັດຕາມໝາຍໄປເລື້ອຍໆ ພີ່ນ້ອງຈ້າ. ມື້ນີ້ກໍໄປ ມື້ອື່ນກໍໄປ ມື້ຮືກໍໄປ ພີ່ນ້ອງເອີຍ ບໍ່ໄດ້ພັກໄດ້ເຊົາອີກຈັກມື້ຈັກຍາມ. ສະແດງວ່າ ຊິຕໍ່ໃສ່ບຸນບັນໂພນ 29 ນະ ເປີດງານພະທາດໂພນ. ແມ່ນ ວັນທີ 29 ເປີດງານພະທາດໂພນພີ່ນ້ອງ ວັນທີ 29 ເປີດງານນະມັດສະການພະທາດໂພນ. ຫາແນວມາມີຜົມກັນນະ ເຮັດປຶກຊຶກຢູ່ດຽວນີ້ນະ. ພໍດີວັນທີ 29 ເປີດງານນະມັດສະການພະທາດໂພນເນາະ ເຮົາກໍຊິໄດ້ພາເດັກນ້ອຍໄປອີກມື້ເປີດງານນີ້. ແລ້ວກໍເຮົາໄປທ່ຽວງານປາກແຊງກ່ອນເນາະ ມື້ນັ້ນເຮົາໄປແລ້ວມັນປິດ ເຮົາກໍຊິໄປໃໝ່ອີກເດ້ພີ່ນ້ອງເອີຍ. ມັນຈະເປີດງານ ເຮົາຊິໄປໃໝ່ອີກງານປາກແຊງນະພີ່ນ້ອງ. ເປີດງານປາກແຊງ ໄປເປີດງານຢູ່ປາກແຊງຊະກ່ອນ ແລ້ວກໍຈຶ່ງກັບມາເປີດງານພະທາດໂພນຕໍ່. ປູ້ ໜູກໍຈະໄປເປີດງານ ໄປເປີດງານນະຄອນພະນົມນີ້ຍັງບຸນບໍ່ຮອດເດ້ ນະຄອນພະນົມກໍຍັງບໍ່ທັນໄດ້ໄປກາບຈັກເທື່ອ. ໄປຢູ່ ໄປຮ້ອງເພງ ແຕ່ວ່າສາວສຸນີບໍ່ໄດ້ເຂົ້າກາບພະກາບທາດເລີຍ. ເຄີຍໄປຢູ່ປີສົງການປີໃດກໍບໍ່ໄດ້ເຂົ້າກາບຊ້ຳ ໄປຟ້າວໄປຟັງເນາະ ໄປກະຫຼາຍໝ່ອງຫຼາຍບ່ອນໄປ. ຕອນນີ້ກໍເດີນທາງເສັ້ນນີ້ນະ ທຸກວ່າເດືອນນີ້ນະ ເກືອບແມ່ນວ່າຄູ່ມື້ເລີຍ. ເດີນທາງເສັ້ນນີ້ນະພີ່ນ້ອງເອີຍ ບ້ານວັນຄູນເຂົ້າຂະຍອງ ລັດບ້ານວັນຄູນ ລັດເຂົ້າຂະຍອງ ອອກໄຊສີວິໄລ ສີສະຫວ່າງ ນາໂມງ ນາບໍ່ ນາຈານ ອອກໄປອັນບ້ານປາກຊ່ອງພີ່ນ້ອງ ປາກຊ່ອງເມືອງສອງຄອນ. ຕອນນີ້ກໍກຳລັງເດີນທາງໄປບ້ານນາບໍ່ ເຮົາກໍຊິໄປຮັບເອົານ້ອງມາຍກັບບ່າວເຕ້ຍບ້ານນາຊະກ່ອນ. ກໍໄປທີມງານເຮົາຄືເກົ່າຫັ້ນລະພີ່ນ້ອງ ເປັນຫຍັງກໍຊ່ອຍກັນ ກໍຄືບໍ່ປະບໍ່ຖິ້ມກັນເນາະ ໝູ່ຄູ່ເຮົາ. ເຮົາກໍໄປຊວນເອົານ້ອງມາຍ ບ່າວເຕ້ຍ ແລ້ວກໍຈັ່ງໄປນຳກັນພີ່ນ້ອງ ຂີ່ລົດຄັນດຽວກັນໄປ ໄປສູ່ກັນກ່ອນ. ຊວນເພິ່ນ ເພິ່ນວ່າໄປພໍດີ ກໍເລີຍໄປສູ່ເອົາກ່ອນ ຈັ່ງບໍ່ໄດ້ຂີ່ລົດຈັກໄປ. ມື້ວານນີ້ກໍພາທີມງານ ນ້ອງເປີ້ນ ນ້ອງດາວ ໄປກິນບຸນບ້ານລຸງບອຍ ມື້ວານນີ້ພີ່ນ້ອງຈ້າ. ໄປກິນບຸນບ້ານລຸງບອຍ ແລ້ວກໍໄດ້ຮ່ວມທຳບຸນນຳຊຸມລຸງບອຍເລີຍ ທຳໂຮງທານນ້ຳຫວານ ນ້ຳແດງ ນ້ຳຂຽວ ນ້ຳເປັບຊີ ຫຍັງນີ້ນະ ພວກນ້ຳໂຄ້ກນະພີ່ນ້ອງ. ເຂົາເຈົ້າເຮັດຫຍັງອັນນີ້ ມື້ວານນີ້ນະ ຕາຍໃນນີ້ນະ. ສະແດງວ່າທີມງານນັ້ນລົດແຫ່ນະຊິມານີ້. ເອີ ແມ່ນ ເອີ ຊິເອົາລົງມື້ນີ້. ມື້ວານນີ້ນັ້ນ ຫັ້ນຢູ່ບ້ານນາໂມງນະກໍຄົນຕາຍ ບຸນມື້ວານນີ້ນະພີ່ນ້ອງເອີຍ ຕາຍຕອນຍາມມະແລງ. ບາດນີ້ເຂົາເຈົ້າກໍເອົາລົງເລີຍ ນີ້ເຂົາເຈົ້າຊິເອົາລົງມື້ນີ້. ອັນນີ້ບ້ານນັ້ນ ອັນນີ້ບ້ານນີ້ຕາຍທຸກບ້ານ ໂອ້ຍ ຕາຍເລີຍ. ແມ່ນເນາະ ແມ່ນ ງານຂາວດຳຫັ້ນນະ ອັນສົບກໍເອົາລົງມາຢູ່ລຸ່ມພີ້ໄດ໋ ບໍ່ໄດ້ຢູ່ເທິງຖຽງ. ສະແດງວ່າລາວບໍ່ມີເຮືອນບໍ ນີ້ລາວເປັນເຮືອນລາວຢູ່ທົ່ງນານີ້. ເຂົາຈະມາເຮັດເຮືອນຢູ່ນາ. ຍ້າຍເຮືອນມາເຮັດທົ່ງນາເນາະ ແຕ່ເພາະວ່າອັນນີ້ແມ່ນເບິດສວນລາວນີ້. ບັດນີ້ລະຕາຍແລ້ວ ເຂົາເຈົ້າເອົາລົງມາໄວ້ຢູ່ລຸ່ມ. ງານສົບພີ່ນ້ອງເອີຍ ທາງຂ້າງທາງ ຂ້າງເບື້ອງນີ້ງານສົບ. ບ້ານນາໂມງນະ ຕາຍແລ້ວພັດມັນເປັນບຸນເດ້ ປົກກະຕິເຂົາເຈົ້າກໍຊິລົງມື້ນີ້. ມັນເປັນບຸນ ແລ້ວບັດນີ້ເຂົາເຈົ້າກໍຈະຕັ້ງກອງບຸນນຳວັດນຳຫຍັງເນາະ ຄັນເຮົາບໍ່ເອົາລົງພັດບໍ່ໄດ້ ຄັນຕັ້ງກໍຄືຊິພໍ່ແມ່ເຮົາຊິບໍ່ໄດ້ ສົມມຸດວ່າເຮົາເຮັດໃຫ້ພໍ່ໃຫ້ແມ່ຈັ່ງຊີ້ນະ ມັນກໍຊິບໍ່ໄດ້ຫັ້ນເດ້ ປະເພນີລາວຖືເນາະ ກະພໍດີແຫຼະ ອັນຜູ້ຕາຍນະເອົາໄປເບິດ ເພິ່ນກໍເລີຍເອົາລົງວານນີ້ນະ ເອົາລົງແລ້ວກໍໄປຖ້າ ພໍດີຜ້າປ່າມາ ເຮົາກໍໄປແຫ່ຜ້າປ່າ ມື້ວານນີ້ນະ ໄປແຫ່ຜ້າປ່າ ໄປມີການຟ້ອນວານນີ້ ບັດບຸນບ້ານເຮົານີ້ ຊຸມເຮົາກໍຊິເຮັດຄືກັນ ດຽວກໍຊວນກັນ ດຽວກໍໄປຊວນກຸ່ມຢູທູບນຳເຮົາ ຊວນຜູ້ໃຫຍ່ໃຈດີ FC ໄວ້ ວັນທີໃດກໍພໍ ວັນທີ 5 ວັນທີ 5 ເດືອນເມສາ ພີ່ນ້ອງເອີຍ ບຸນບ້ານສາວສົມນີ ວັນທີ 5 ເດືອນເມສາ ທານນ້ຳນະ ຊິທານນ້ຳຄືກັນ ພີ່ນ້ອງເອີຍ ທານນ້ຳເອົາ ຍາມເດືອນເມສາມັນຮ້ອນເນາະ ໃຜກໍຢາກກິນນ້ຳຫັ້ນແຫຼະ ເຮົາກໍຊິເອົານ້ຳແບບນີ້ແຫຼະ ແບບມື້ວານນີ້ແຫຼະ ພີ່ນ້ອງເອີຍ ຂາຍນ້ຳເອົາ ຂາຍດີໆ ຕົວະ ແຕ່ເກົ່າກໍໄດ້ ຂາຍນ້ຳ ເຮັດໂຮງທານນ້ຳເອົາ ເຮົາກໍຈະ 10 ແພັກກໍຂາຍ ສ່ຳຊິຂາຍ ມື້ວານນີ້ຈັກແພັກວານນີ້? 10 10 ແພັກຂາຍຈົນເມື່ອຍ ເຮົາກໍຈະເອົາປະມານຈັກ 10 ແພັກຈັ່ງຊີ້ເນາະ ເຮົາກໍ ໃຜຢາກຮ່ວມທຳບຸນກໍອອກກັນ ທີມງານຢູທູບ ທີມງານຜູ້ໃຫຍ່ໃຈດີ FC ທຸກທ່ານເນາະ ບໍ່ວ່າຈະເປັນຝັ່ງລາວຝັ່ງໄທ ຮ່ວມທຳບຸນກັບນ້ອງສາວສຸພັນນີໄດ້ ສາວສຸພັນນີກໍເວົ້າໄວ້ເກີ່ນໆໄວ້ພີ່ນ້ອງເອີຍ ຄັນບໍ່ໄດ້ປ່ຽນແປງກໍຄືວັນທີ 5 ເດືອນເມສາເດີພີ່ນ້ອງເດີ ຈະຕຽມຂໍເງິນນຳປ້າລຸງໄປມາຊື້ນ້ຳ ຕຽມຂໍເງິນນຳປ້າລຸງໄວ້ກ່ອນ ຊິມາເຮັດໂຮງທານນ້ຳບ້ານສາວສຸພັນນີ ພໍໄດ້ແບບໃຫ້ພີ່ໃຫ້ນ້ອງເດັກນ້ອຍຜູ້ເຖົ້າກິນເນາະ ຍາພໍ່ຍາຄູເດ້ ເພິ່ນມາຫຼາຍ ບຸນບັ້ງໄຟເດ້ເນາະພໍ່ ປີນີ້ເນາະ ປີຂ້ອຍຢ້ານນີ້ບຸນໃຫຍ່ໆ ນີ້ບຸນບັ້ງໄຟແລ້ວບາດນີ້ ໂອເຄພີ່ນ້ອງ ດຽວໄປເຈີກັນຢູ່ແຫຼະ ຕອນໄປສົ່ງເບົາເຕ້ຍອີກເທື່ອໜຶ່ງ ໄປຮັບເບົາເຕ້ຍອີກເທື່ອໜຶ່ງ ຮັບນ້ອງມາຍກ່ອນ ຫົນທາງມັນບໍ່ດີ ມັນກະລຸກກະລັກໂພດໂພ. ແວ່ໝ່ອງໃດ? ແວ່ໝ່ອງໃດບໍ? ໜ້າໂຄກນີ້ເຂົາ ຮະ? ເຂົ້າທາງນີ້ ເອົາໄດ້ ແຕ່ວ່າເຂົ້າທາງນັ້ນນະ ບ້ານດາວັນນັ້ນໄດ໋. ບອກເລີຍ ຕອນນີ້ໄປຮັບນ້ອງມາຍກັບເບົາເຕ້ຍລຽບຮ້ອຍ. ກາຍແລ້ວບໍ? ຍັງ. ຄັນກາຍແລ້ວກໍໄປເຂົ້າຫານ້ຳເລີຍ ມັນກາຍແລ້ວທາງແວ່. ອ້າວ ໝໍເວົ້າວ່າເຂົ້າໝ່ອງຕຳຫຼວດໄດ໋. ຕຳຫຼວດ. ໝ່ອງ ປກສ ນີ້ ໝ່ອງໃດ ປກສ? ມັນຢູ່ໃນຫຼັງອັນນັ້ນໃດ໋ ບ້ານເຮືອນນະ ໃນຫຼັງຕະຫຼາດໃດ໋ ເສັ້ນຕະຫຼາດ ກາງຕະຫຼາດໃດ໋. ບໍ່ແມ່ນເຮືອນໝໍ. ບໍ່ແຫຼະ ເຮືອນປູກໄມ້ ເຮືອນປູກໄມ້ໃດ໋. ອ້າວ ຈັກໄດ້ກໍໄດ້ວ່າເຮົາໄປມື້ນັ້ນ. ກໍເຮົາໄປມື້ນັ້ນ ກໍໄປມື້ນັ້ນຫັ້ນແຫຼະ. ໂອ້ ເຂົ້າ ເວົ້າໄປນີ້ ສະຫວັດສຸພັນ. ແມ່ນ ເຂົາວ່າກໍເສັ້ນໂຮງຮຽນກໍພຸ້ນ ພຸ້ນ ພຸ້ນ ກໍເລາະເສັ້ນກາງກໍໂງ່ມາກໍແມ່ນເນາະ. ບໍ່ໄດ້ນັ້ນບໍ່? ໄດ້ກໍໄປພຸ້ນແຫຼະ ຄັນມັນໄດ້ຜ່ານແລ້ວ ນີ້ເດ້ ເຂົ້ານີ້ ນີ້ໆໆ ເຂົ້າແນວນີ້ກໍໄດ້. ເຂົ້າສະຖານີ ຕະໜ້າບ່ອນແລກປ່ຽນ. ເຂົ້າໄດ້ແຖວນີ້ ນີ້ ບ່ອນແລກປ່ຽນນະ. ເຂົ້າເສັ້ນສະຖານີນີ້ບໍ່? ມັນຊິຢູ່ໃນຫຼັງຕະຫຼາດນະ. ຕອນນີ້ຫາທາງເຂົ້າບ້ານດາວັນ ພີ່ນ້ອງເອີຍ. ເຂົ້າຕະຫຼາດຕະຫຼອດນີ້. ຕະຫຼອດ ແລກປ່ຽນເງິນຕາ ໜຶ່ງສີ່ແຍກ ໃສ ນີ້ບໍ່? ຍັງ ຍັງ ຫາໝ່ອງບໍ່ຈື່ ມື້ນະເຂົ້າ ເຄີຍເຂົ້າໄປແລ້ວເທື່ອໜຶ່ງ ແຕ່ມັນເປັນກາງຄືນ ແລ້ວມັນກໍ ໂຄ້ງມາຫາກັນຄືເກົ່ານະ ເຮົາເຂົ້າຫາກັນ. ເຮົາເຂົ້າໄປມື້ນັ້ນ ແລ້ວກໍໂຄ້ງມາໃນຫຼັງຕະຫຼາດ ແລ້ວກໍໂຄ້ງອອກມາໜ້າຕະຫຼາດ ມື້ນັ້ນນະ. ມັນບໍ່ແມ່ນນະທາງນີ້ນະ ເພາະວ່າມັນເຮືອນມັນຢູ່ທາງພຸ້ນ. ເອົ້າ ກໍຊິແມ່ນຢູ່ ຄັນໄປກໍຊິໄດ້ ແມ່ນ ກໍຊິໄດ້ຫາແຫຼະ ໄກໆນະ. ລະວັງລົດຈັກ ເພາະວ່າເຮືອນມັນຢູ່ພຸ້ນນະ. ມື້ນັ້ນ ໃຊ້ຫ້ອງການ ປກສ ນະ ພຸ້ນແຫຼະ. ອັນນີ້ຫ້ອງການ ຕຳຫຼວດມັນນະ ເຂົານະ ເພິ່ນບອກມື້ນັ້ນນະ. ເຮົາມັນຈະເຂົ້າຝັ່ງທ້າຍລົດເກັງນີ້ແຫຼະ ທ້າຍແມ່ນໆ ບໍ່ຊອຍນີ້ ໃສ່ ຊອຍນີ້ນະ ຊອຍຫາງອັນ ຄັນມີຊອຍລະເຂົ້າໂລດນະ. ຊອຍແຍກ ນີ້ໆໆໆ ນີ້ໆໆ ເອີຍ ກາຍຊັບ ນີ້ ເຂົ້າຊອຍນີ້ແຫຼະ ຊອຍນີ້ແຫຼະຖື ຊອຍສະຖານີ. ດຽວໄປເຂົ້າພຸ້ນເລີຍ ຕາມເຮືອນມັນໂລດແຫຼະ. ຕ້ອງເຂົ້າຊອຍນີ້ແຫຼະ. ແນ່ ບໍ່ມີໝ່ອງເຂົ້າບາດນີ້ ເຂົ້ານີ້ຕະຫຼາດ ໄປຫາໝ່ອງນີ້ ໝ່ອງເຂົ້າຕະຫຼາດນີ້ກໍໄດ້ ແລ້ວກໍລ້ຽວອອກຫັ້ນ. ໃຊ່ແຫຼະ ກາຍເດ້ ກໍຢ່າຂັບໄວຫຼາຍກວ່າ ກາຍ ກາຍກໍໄປເລີຍ ກາຍໃນໃສພຸ້ນ ໂອ້ຍ ມາຢູ່ຄູ່ມື້ ນີ້ວ່າ ນີ້ ຊອຍ ຂົ້າຕະຫຼາດຄູ່ທິດເລີຍ. ຄືມາຮົກແທ້ລະບາດນີ້ ຮ້ານຫວຽດນີ້ກໍໄດ້. ໂອ້ຍ ຂະຫຍະບໍ່ເກັບຈັກທີ. ໂອ້ຍ ຍັງເຂົາເຈົ້າກໍເຂົ້າ. ເອີ ນີ້ເຂົ້າຊອຍນີ້ກໍໄດ້. ຢ່າຟ້າວເດີເຖົ້າເອີຍ ຈອດກ່ອນເດ້. ລົດຂ້ອຍແຮງບໍ່ທັນໄດ້ແປງຢູ່ນີ້. ເຈົ້າກໍໄດ້ລ້ຽວໄປພຸ້ນບາດນີ້. ເອີ ໂອ້ ໃນນີ້ກໍບໍ່ໄດ້ຖົມເລີຍ. ອັນນີ້ກໍພວກໜ້າ ອັນນີ້ຕະຫຼາດພີ່ນ້ອງເອີຍ ຫຼັງຕະຫຼາດອັນນີ້. ອັນນີ້ ເຂົາເຈົ້າ ໂອ້ໂຫ ຕາຍໆໆ ເຂົາເຈົ້າກຳລັງ ມາຕະຫຼອດ ມາຕະຫຼາດເຮົາກໍມາຈອດນີ້ແຫຼະ. ນີ້ເຫັນບໍ່ ມັນຮົກ ມັນຕ້ອງໄດ້ແລ່ນລົງບາດນີ້. ຊອຍນັ້ນລະດີແລ້ວ ຊອຍນັ້ນ. ເອີ ຊອຍນັ້ນ ລ້ຽວບໍ່ທັນ. ເອີ ລ້ຽວບໍ່ທັນ ບໍ່ຈັກດີບໍ່ ຄັນເຮົາອອກມາແລ້ວ ຜ່ານລົດແລ້ວນັ້ນ ຊອຍກັນຂ້າງເຮືອນແມ່ຄຳປຸ່ນເນາະ. ມັນກວ້າງດີເນາະ. ເຂົາພາໄປສຳພາດສະຖານີ. ໃສ? ນີ້ຫຼັກຢູ່ສະຖານີ. ເອີ ປາກຊ່ອງນີ້ ສະຖານີ ແລ້ວສະຖານີເມືອງສະຄອນນັ້ນຫຼັກນີ້ຫວາ? ເອີ ເຮົາເຂົ້າໄປເທື່ອໜຶ່ງ ມື້ເຊົ້າ. ເອີ ຈະໄປຫຍັງລະ ສຳພາດຫຍັງ? ລ້ຽວຂວາບໍ່ບາດນີ້? ເອີ ລ້ຽວຂວາລົງ. ເອົາ ລ້ຽວອອກໄປຫັ້ນ ເຈົ້າກໍອອກຫົນທາງລະຫວາ ລ້ຽວຊ້າຍນະ ອຸງັງເດ້. ເອົາເພງຮີຫອຍຮີແຫ່ເດ້ໄປເປີດ. ເອີ ເຂົ້າ ເຂົ້າ ຮີຫອຍຮີແຫ່ ເພງຮີຫອຍຮີແຫ່ ເພງຮີຫອຍ. ສຳພາດນີ້ແຫຼະ ມື້ນີ້ມີສິລະປິນມາ. ໂອ້ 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 ນອນເຊີຍຢູ່ບາດນີ້ ເປັນຂຸມເຮີ້ຍເອີຍ ບໍ່ຍອມໜີ ໝານະ. ບໍ່ແມ່ນຕິດເລີຍບໍ່ ຫັ້ນເດ້ ໜ້າເຮືອນເລີຍຫັ້ນນະ. ເອີ ນັ້ນແຫຼະ ເອົາ ແຕ່ວ່າຊອຍໜ້າເຮົາໄປສຳພາດ. ເຫັນແລ້ວບາດນີ້ ເຫັນເຮືອນແລ້ວ ເຫັນເຮືອນດາວັນແລ້ວ. ນີ້ເດ້ ເຮົາມາມື້ນັ້ນນະ ເຮົາອອກນີ້. ເອີ ໂອ້ຍ ມາຢູ່ມື້ນັ້ນຍັງຊິບໍ່ຈື່ ອຸກເດ້. ເມື່ອຄັນເຂົາເອົາຄັກໆນີ້ລົງໄດ້ ຊອກກັນມີທາງ. ເອີ ແຕ່ເຮົາກໍຈຳຈຸດໄດ້ເດ້ເນາະ ມັນຢູ່ໃນຫຼັງຕະຫຼາດ ຫາເຮືອນດາວັນ. ຜູ້ເຫັນແລ້ວເຕັນນະ ເຂົາຊິບໍ່ເອົາຫົນທາງ ເຂົາຊິເອົາໃສ່ ເບຕົງກໍແລ້ວ ຈົບເຈື່ອເນາະ. ເອີ ເຮັດເບຕົງ ຍາຍລາວຖ່າຍເບຕົງແລ້ວ ຊ່ວງເຮົາມາບາງ ຊ່ວງເຮົາມານະ ເບຕົງ ຫາກະກອງຂີ້ຫີນໄວເຕີບເນາະ ແລ້ວແຫຼະ ບໍ່ໄດ້ທາງໃສ່. ໄປ ໄປເບິ່ງກັນຢູ່ທາງໃນພຸ້ນແຫຼະພີ່ນ້ອງເອີຍ. ຈອດລົດນະ ແມ່ນລະວ່າເຮົາມາຖືກເຮືອນຢູ່ລະວະ. ເອີ ລະມາຜິດເຮືອນ ເດ້ ເຮືອນລາວ. ຊິຕໍ່ແທັກຊີນີ້ແຫຼະ ໃຜຊິໄປໃສກໍບອກເດີ ແທັກຊີ. ເອົາໄປອີກບໍ່ໄດ້ບໍ່ ທາງໜ້ານະ ເຕັມເລີຍ. ບໍ່ໄດ້ເດ້ ບໍ່ມີໝ່ອງໂງ່ເດ້. ເຈົ້າວ່າ ຈອດດຽວເລີຍ. ບໍ່ ຈອດລົງໄປເບິ່ງກ່ອນ ຄັນມີໝ່ອງຈັ່ງວ່າເຮົາໄປແລັບສະແລັບເຂົ້າ. ມີດອກ ບໍ່ໄດ້ເອົາວ່າ ຢູ່ນີ້ແຫຼະ ໃສ່ຮ້ານ ນີ້ໆ ເຮົາລ້ຽວໝ່ອງນີ້ໄດ້ພໍ່ນີ້ ເຮົາແລ່ນເຂົ້ານີ້ກໍໄດ້. ໂອ້ຍ ມັນກໍໄດ້ເດ້ ເອົາເຂົ້າໄປບໍ່ໄດ້ບໍ່? ໄດ້ອີກດອກ ຢ້ານເຂົາເຈົ້າຖື ເຂົາເຈົ້າຄືບໍ່ໃຫ້ຈອດ ໂຕໃດກໍຄືຢູ່ໄດ້ແຕ່ໃນຫົນທາງ. ຈອດໄດ້ຢູ່ ຄົນໝູ່ມາຫຼາຍໆເດ້ພີ່ນ້ອງ ກໍໄດ້ພໍຕຶງໆເຂົ້າມາແລ້ວເດ້. ໄປ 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 ໂອເຄ ບັດນີ້ພີ່ນ້ອງ ອາຫານພີ່ນ້ອງເອີຍ ມາຮອດກໍກິນເຂົ້າກ່ອນເດ້ເຮີ້ຍ. ຕຳບັກຫຸ່ງ ຜູ້ໃດຢາກຕຳບັກຫຸ່ງ ເອົາໄປທາງນີ້. ເອົາ ກິນຫອມຫຸຍໆວ່າຊັ້ນ ໄດ້ກິນແລ້ວ ລະຢາກໂລດເນາະ ຕຳບັກຫຸ່ງນີ້ເນາະ. ຕອນນີ້ກໍພາກັນມາຮອດເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ ເຂົ້າໄປກິນທານນຳລາວແລ້ວລຽບຮ້ອຍ ແລ້ວກໍມີແຕ່ກິນເຂົ້າເນາະ ແລ້ວກໍຕຽມຖ້າຮອດບ່າຍໂມງເພິ່ນກໍຈະເອົາລົງ. ມີໃຜຖືກ? ເອີ ມີເອື້ອຍ ເອື້ອຍເອງຖືກ ຖືກ 80 ບາດ. ນາງນີ້ນະ ໄປກິນບຸນ ໄປບ້ານ ໄປຕອນເຊົ້ານະ ວ່າຊິແວ່ຊື້ ວ່າຊິຊື້ຫຼາຍຢູ່ ເຂົ້າ 1,000 ນັ້ນ. ນີ້ເຈົ້າພາບ ຊື້ເຮັດຫຍັງ ດາລິງ ດາລິງເນາະ ເມຍດາວັນພີ່ນ້ອງເອີຍ ມາຮອດແລ້ວ ເພິ່ນ ແລ້ວກໍຊື້ ມາຫາ ຂາກັບມາອີກ ຊື້ນ້ຳບໍ່ຫຼາຍ ເສຍແມ່ໄປແລ້ວ ເພິ່ນກໍເຖົ້າແລ້ວເນາະ ເສຍແມ່ແລ້ວເນາະ 80 ປີ ລາວກໍ 80 ປີແລ້ວເດ້ ໄດ້ກໍຢູ່ໃນອັນນັ້ນ. ເອີ ຢ່າດອກ ກໍໄດ້ມາໄດ້ຊື້ນະ ຄົນກໍຊື້ ເຮົາກໍບອກ ເຮົາກໍກິນກະພົງ ເຈົ້າເຂົາບໍ່ທັນມາ ແລ້ວມັນຍັງໄປຕິ ເຮົາລະຄິດຢູ່ວ່າ ພວກລະຊື້ເລກຢູ່ບໍ່ ຂອງນາງນີ້ ເວົ້າວ່າເລກອອກໝູ່ເຄີຍ ໂອ້ຍ ເຂົາຊິບໍ່ຊື້ບໍ່ວະ. ເທົ່ານັ້ນກໍຖືກຫຼາຍ ເທົ່າເຮົາບອກ ບໍ່ ໄປເຮົາເຫັນງູງາມຕະຫຼອດເຮົາ ແລງ ແລງໝົດແລ້ວ. ລາວໄປຊື້ເລກລາວບໍ່? ອ້າງຈະຜູ້ຮຸ່ນ ເດ້ລະພັນເລກກະຕ່າຍ ຊື້ແຕ່ເລກກະຕ່າຍກັບເລກງູເຫົ່າຫາຮູ້ ວ່າເລກກະຕ່າຍນະອອກເລກຫວຽດ ເລກງູນະອອກເລກລາວ. ໂຊກແລ້ວເດ້. ຂ້ອຍໄປປົນອັນນີ້ກ່ອນເດີ ຫວານ ມັນຫວານ ມັນກິນບໍ່ແລ້ວ ໄປເອົາສີດຳໃສ່ເພີ່ມ ມັນຫວານ.